ສະບາຍດີ ມາພົບກັບນ້ຳຝົນໃນລາຍການປອກກ້ວຍ DIY DIY ງ່າຍກວ່າປອກກ້ວຍ. ມື້ນີ້ນ້ຳຝົນຈະພາໄປເຮັດກ່ອງໃສ່ເຄື່ອງອະເນກປະສົງ ອຸປະກອນມີອັນໃດນັ້ນ ໄປເບິ່ງກັນເລີຍ.